ປັນຈັ່ງໃດໄປເບິ່ງທີ່ເບິ່ງທາງ? ກະຍັງບໍ່ຕົກລົງລາຄາ. ເພິ່ນຍັງບໍ່ທັນເວົ້າລາຄາ ແຕ່ເພິ່ນຊິຂາຍຢູ່ແມ່ນບໍ່? ໂດຍ ໂດຍ. ນ້ຳຫຍັງ? ນ້ຳກິນ ນ້ຳກິນ ນ້ຳກິນ. ຕັກຂອງງາງປະມານ 6 ກິໂລ. ໂດຍ ສະບາຍດີເດີ ບໍ່ຊຽງເດີ. ໂດຍ ໂດຍ. ໃຫ້ອັນທີ່ໝ່ອງວ່າອັນເບິ່ງ ເວົ້າກັນເດ້ ຍ້າຍລູກເຮືອນ ເຮືອນກໍຍ້າຍເດ້. ໄປເບິ່ງຢູ່ບໍ່ລະ? ໄປລອງເບິ່ງໄປ ໄປສຳຫຼວດເບິ່ງກ່ອນ ມັນເປັນຈັ່ງໃດພີ່ນ້ອງເອີຍ. ອັນນີ້ກໍເພິ່ນຍັງບໍ່ໄດ້ເວົ້າເລື່ອງລາຄາເນາະ ບໍ່ຊຽງເນາະ. ບໍ່ ເພາະວ່າຍັງລໍມານຳກັນຫຼາຍຄົນກ່ອນ. ອໍ ໂດຍ ຕົກລົງກັນເນາະ. ໂດຍ ວ່າຊິ ໂດຍ ຄັນພໍຊື້ກະຈັ່ງວ່າກັນ ພີ່ນ້ອງເອີຍ. ລະວັງໄດ້ບໍ່ບຸນເດ້ ຝົນຕົກໃໝ່ຊ້ຳ ມື້ນີ້ ໂອ້ຍ ພີ່ນ້ອງເອີຍ ກຳລັງຊິຍ່າງຂຶ້ນໄປເບິ່ງທີ່ເບິ່ງທາງ ອັນນ້ອງຮັງ ພີ່ນ້ອງເອີຍ ຫຼືວ່ານ້ອງອີ່ຫຍັງ ບ່າວບຸນ ຊື່ລາວຊື່ຫຍັງເກາະ? ໂອ້ ຮັງ ຮັງ ໂອ້ ມາແລ້ວຜູ້ ໄດ້ອີ່ຫຍັງມາເດ້ເນາະ? ໂອ້ ພົກຕະກ້າເງິນມາບໍ່ຫຳ? ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດໄປເບິ່ງທີ່ເບິ່ງທາງ? ກະຍັງບໍ່ຕົກລົງລາຄາ. ເພິ່ນຍັງບໍ່ທັນເວົ້າລາຄາ ແຕ່ເພິ່ນຊິຂາຍຢູ່ແມ່ນບໍ່? ໂດຍ ໂດຍ. ນ້ຳຫຍັງ? ນ້ຳກິນ ນ້ຳກິນ ນ້ຳກິນ. ຕັກຂອງງາງປະມານ 6 ກິໂລ. ໂດຍ ສະບາຍດີເດີ ບໍ່ຊຽງເດີ. ໂດຍ ໂດຍ. ໃຫ້ອັນທີ່ໝ່ອງວ່າອັນເບິ່ງ ເວົ້າກັນເດ້ ຍ້າຍລູກເຮືອນ ເຮືອນກໍຍ້າຍເດ້. ໄປເບິ່ງຢູ່ບໍ່ລະ? ໄປລອງເບິ່ງໄປ ໄປສຳຫຼວດເບິ່ງກ່ອນ ມັນເປັນຈັ່ງໃດພີ່ນ້ອງເອີຍ. ອັນນີ້ກໍເພິ່ນຍັງບໍ່ໄດ້ເວົ້າເລື່ອງລາຄາເນາະ ບໍ່ຊຽງເນາະ. ບໍ່ ເພາະວ່າຍັງລໍມານຳກັນຫຼາຍຄົນກ່ອນ. ອໍ ໂດຍ ຕົກລົງກັນເນາະ. ໂດຍ ວ່າຊິ ໂດຍ ຄັນພໍຊື້ກະຈັ່ງວ່າກັນ ພີ່ນ້ອງເອີຍ. ຝົນຕົກໃໝ່ຊ້ຳ ດິນບໍ່ດິນໂພນບາດທີນີ້. ໂອ້ຍ ຝົນຕົກໄປໃສບໍ່ໄດ້ເດ້ເນາະພໍ່ເນາະ ມື້ນີ້ເນາະ. ໂດຍ ສະບາຍດີເດີ ວັນຊວນ ວັນຊວນ. ໂດຍ ທາງຊາວບ້ານກໍໄປໃສບໍ່ໄດ້ພີ່ນ້ອງເອີຍ ຮູດເຂົ້າໄຮ່ເຂົ້ານາກໍບໍ່ໄດ້ດອກມື້ນີ້ ເພາະວ່າຝົນຕົກ. ທາງໄປຮົ້ວໄປສວນນີ້ແຮ່ງໜັກກວ່ານີ້ເດ້ພີ່ນ້ອງເອີຍນີ້. ຄັນວ່າອັນນີ້ທາງໃນໝູ່ບ້ານເດ້ນີ້ນະ. ລຸງກໍບໍ່ຄ່ອຍສະບາຍພີ່ນ້ອງເອີຍ ຍ່າງຕາກຝົນ ຖ່າຍຄລິບ. ຖາມທີມງານເຮົາຫຼາຍໆຜູ້ຫຼາຍຄົນ ແລ້ວເວົ້າຊ່ອຍກັນວ່າເຂົາຊື້ແລ້ວຕ້ອງມີທາງອອກທາງເຂົ້າຮຽບຮ້ອຍເດ້. ໂອ້ ແຕ່ວ່າຢາກຖ່າຍບໍ່ມີທາງ ແຕ່ວ່າຢາກຖ່າຍໃຫ້ວ່າທາງອອກບໍ່ມີ ໂດດບໍ່ໄດ້ເດ້ ດິນຕາບອດເດ້ຕິ. ເວົ້າງ່າຍໆ ກໍສຳຄັນກັບເລື່ອງທາງອອກຫັ້ນແຫຼະເນາະ. ເພາະວ່າກໍຊິວ່າຈັ່ງຊັ້ນ ຫາກໍມາຄິດໄດ້ ຢູ່ໂຊນໝ່ອງສະໜາມທາງເຊື່ອງນີ້ ຈາກຫຼັກນີ້ໄປຕົງຫາກົກນັ້ນ ດຶງມາພີ້ໃນແມ່ນຂອງອັນນ້ອງລາວ. ອໍ ທາງໃນບ້ານນະ ນ້ອງຜູ້ເພິ່ນຊິຂາຍໃຫ້ນີ້ບໍ? ໂດຍ ບັດນີ້ຈາກພີ້ບັດນີ້ ຈາກອັນ ຢູ່ໃສເຈື່ອງອັນເພິ່ນ ລຸ່ມພຸ້ນບໍ່? ຍ່າງລົງໄປເບິ່ງບໍ່? ໄປ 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 ກູຄ່ອຍນີ້ແລ້ວ ຕົວລຸ່ມພີ້ລະ ຄ່ອຍດີເລີຍ. ປັບກໍໄດ້ຢູ່ ປັບໄດ້ຢູ່ແຫຼະ ບໍ່ຊຽງເອີຍ ແຕ່ວ່າ ຈັ່ງໃດນະພີ່ນ້ອງ ແບບວ່າ ຄັນຊິເອົາດິນມາຖົມນີ້ກໍບໍ່ໄດ້ເບິດ ບໍ່ໄດ້ໜ້ອຍ. ບໍ່ຖົມແລ້ວ ປັບເອົາບໍ່? ປັບເອົາ ເພາະວ່າ ໄດ້ຢູ່ ປັບໄດ້ ປັບໄດ້ ໂດຍ ປັບໃຫ້ມັນເປັນຂັ້ນບັນໄດເອົາເນາະ. ປັບບັນໄດເອົາ ຄືຄ້າຍໆຄືດິນທາງພໍ່ນ້ອງອອຍແຫຼະ. ໂດຍ ໂດຍ ແບບວ່າມັນປະມານນັ້ນ. ເພິ່ນຊິຂາຍໂຊນນີ້ລົງມາເນາະ. ຈາກກົກມ່ວງນີ້ເນາະ. ໂດຍ ລຶ້ງສຸດໄປຫ້ວຍພຸ້ນ ປະມານຢູ່ ຕາມທີ່ເບິ່ງນີ້ ປະມານຢູ່ກວ້າງນີ້ປະມານ 30 ແມັດ. 30 ປາຍແມັດນະເນາະ. 25 25 ດຽວນີ້ໄປຮອດກົກອັນນີ້ເນາະຫຼະເນາະ ກິນເຊົ້ານີ້ ໝ່ອງກົກກຸ່ມນີ້ ປະມານ 20 ແມັດ. ລາວກໍແນະນຳໃຫ້ ຕອນທີແລກວ່າເຮົາຢາກໄດ້ຕົວນີ້ ລາວວ່າ ບໍ່ແມ່ນລາວ ລາວອັນໃຫ້ນ້ອງລາວເດ້. ອໍ ເວົ້າງ່າຍເພິ່ນແບ່ງໃຫ້ນ້ອງເພິ່ນແລ້ວ. ໂດຍ ເວົ້າງ່າຍວ່າລາວບໍ່ມີສິດຂາດໃນໂຕລາວແລ້ວ. ເພາະວ່າອັນນີ້ກໍຄັກຢູ່ເນາະ. ໂດຍ ເຮົາປັບນີ້ມັນມີນ້ຳຫ້ວຍນີ້ກໍປູກຜັກປູກຫຍັງຢູ່ນີ້ ປູກກ້ວຍ. ໂດຍ ໂດຍ ແລ້ວກໍຢູ່ນອກ. ເວົ້າງ່າຍໆກໍຄືຫຼັກໆເລີຍແຫຼະພີ່ນ້ອງເອີຍ ເລື່ອງທາງ ທາງໄດ້ບັດນີ້ນະ. ມັນຕ້ອງສຳຄັນກັບທາງ ລາວມື້ເຊົ້ານີ້ ເພາະວ່າມາເບິ່ງຄ່າວໆກ່ອນ ກໍລໍນຳ ລວມກັນມາຫຼາຍຄົນແລ້ວ ເຮົາອອກແນວທາງໄປເວົ້າຄ່ອຍນຳກັນ ແລ້ວກໍຈັ່ງ ຈັ່ງຕົກລົງເນາະ ຕົກລົງລາຄາ ຖາມລາວວ່າມັນແພງບໍ່ ຫຼືວ່າບໍ່ແພງຈັ່ງໃດ ກໍຕາມລາຄາທີ່ເຮົາຕີໄວ້ກໍປະມານເທົ່ານັ້ນເທົ່ານີ້ເນາະ. ໂດຍ ເວົ້າງ່າຍໆກໍຄືເລື່ອງລາຄານີ້ຍັງບໍ່ທັນໄດ້ແຈ້ງວ່າຊິເທົ່າໃດເນາະ ບໍ່ຊຽງເນາະ. ແມ່ນ ບໍ່ໄດ້ສະຫຼຸບນະ. ບໍ່ ຍັງບໍ່ໄດ້ ແຄ່ຮູ້ວ່າລາວຢາກຂາຍ ຮູ້ວ່າລາວຢາກຂາຍ ກໍເລີຍໃຫ້ທາງລາວພາມາເບິ່ງ. ໂດຍ ເຊົ້ານີ້ ເພາະວ່າລາວກໍຢູ່ເຮືອນຜູ້ດຽວ. ແລ້ວລຸງຢາກຂໍອະນຸຍາດຖາມບັກຫຼ້າແດ່ ຄືໝ່ອງນີ້ເຈົ້າຢູ່ໄດ້ບໍ່ນະ ສົມມຸດວ່ານະ? ໂດຍ ໄດ້ ໄດ້ເນາະ. ໂດຍ ເວົ້າງ່າຍວ່າບໍ່ຕິເນາະ. ໂດຍ ເວົ້າງ່າຍກໍຄືໜຶ່ງ ຫຼັກໆເດ້ພີ່ນ້ອງ ກໍຄືມັນຢູ່ໄກໝູ່ຊີ້ກໍດີຢ່າງໜຶ່ງ ດີໝ່ອງໃດພີ່ນ້ອງເນາະ ເວລາເຮົາລ້ຽງປະສຸສັດ ລ້ຽງໄກ່ ລ້ຽງກາ ລ້ຽງນັ້ນລ້ຽງນີ້ນະ ສະດວກສະບາຍ. ມັນສະດວກສະບາຍ. ກໍບໍ່ໄກດອກນີ້ນະ ໃນເຮືອນເຂົາເຈົ້າ. ບໍ່ ມັນ ເວົ້າງ່າຍວ່າມັນຫ່າງໝູ່ກໍແຮ່ງດີຫັ້ນນະ. ສຳລັບຫ່າງໝູ່ນັ້ນຄັກເດ້ ການລ້ຽງໄປຊີ້ນີ້ຄັກເດ້. ໂດຍ ເພາະວ່າໜຶ່ງມາກະຫຼັກໆກໍຄືແບບວ່າມັນເປັນສ່ວນໂຕຂອງເຮົາຫັ້ນແຫຼະ ເວົ້າງ່າຍໆຊະ. ຄັນບໍ່ມີຫ້ອງນ້ຳກໍແລ່ນປຸດເຂົ້າໄປປະມານ 5 ນາທີກໍ ຮຽບຮ້ອຍ ໄຫຼລົງນ້ຳເລີຍ. ໂດຍ ໂອ້ ບໍ່ໄດ້ເດ້ ໄຫຼລົງນ້ຳບໍ່ໄດ້ເດ້. ຫາກິນບໍ່? ທາງພຸ້ນກິນວ່າ ທາງນີ້ບັດ ເອົ້າ ກິນນີ້ກໍໄປຫານ້ຳຄອງນະ ກິນນີ້ກໍກິນ. ເອົ້າ ອັນບັກຫຼ້າຍັງກິນນ້ຳຄອງບໍ່ຊຸມື້ນີ້? ຄອງແລ້ວກິນນີ້ກະ ບຸກໄປພຸ້ນປະມານ 6 ກິໂລ ຍ່າງໄປກິນນີ້ຍັງວ່າ ນ້ຳຄອງແລະນ້ຳອັນທີ່ນ້ອງເພິ່ນຕັກມາຢູ່ໃນກະຕູບນະ. ຍັງວ່າ ໂອ້ ໄປເຫັນລົດ. ເວົ້າງ່າຍໆວ່າຝັ່ງພຸ້ນເດີ ພີ່ນ້ອງເອີຍ ຍາມມື້ແລງນີ້ເຂົາເຈົ້າອາບນ້ຳເຕັມຢູ່ພຸ້ນ. ເຕັມແລ້ວ. ມັນໄຫຼຜ່ານມາພີ້ແມ່ນບໍ່ລະ? ຫ້ວຍດຽວນີ້ໄດ້ເນາະ. ໂດຍ ກິນທັງລຸ່ມຢູ່ທັງເທິງບັດ. ຢູ່ເທິງສຸດເນາະ ທາງເນາະ. ກິນທັງເທິງອັນກ່ອນອາບບໍ່? ກ່ອນອາບ. ແຕ່ວ່າທັງລຸ່ມພຸ້ນກໍກິນ. ແຕ່ວ່າກໍ ໂອ້ ມັນກໍບໍ່ໄວ້ໃຈບໍ່ໄດ້ຫຼອກ ຄົນຫາຢູ່ຫາກິນເນາະ. ມັນກໍມີເບິດ ມັນທຸກຢ່າງນະ ບໍ່ຊຽງເອີຍ. ມັນ ເວົ້າຂໍໂທດນຳພີ່ນ້ອງເອີຍ ນີ້ຄືແບບວ່າມັນທຳມະຊາດ ເວົ້າງ່າຍກໍຄືທາງຊົນຊາດນີ້ ຫຼັກໆເລີຍນີ້ ເພິ່ນກິນນ້ຳຫ້ວຍນ້ຳຮ່ອງມາແຕ່ພໍ່ແຕ່ແມ່ແລ້ວ ຄືນ້ອງກໍເຄີຍກິນແຕ່ນ້ອຍພຸ້ນມາ. ໂດຍ ກໍເວົ້າງ່າຍວ່າຄືບໍລິໂພກແບບນີ້ ເພາະວ່າມັນຈຳເປັນຫັ້ນເດ້ ມັນກໍຕ້ອງກິນ ບໍ່ບຸນເດ້. ລອງເບິ່ງອີກບໍ່? ໄປໆ ຍ່າງເບິ່ງດູ ຍ່າງມາພີ້ກ່ອນ. ນີ້ ໆ ຈຸດນັ້ນເຮົາ ລະວັງໄດ້ບໍ່ຊຽງ ເຈົ້າພາໄປ ບໍ່ແມ່ນລະເບີດ ຂ້ອຍບໍ່ຢ້ານ ຂ້ອຍຢ້ານແຕ່ຕໍ່ຂ້ອຍເດີ. ໂອ້ຍ ບໍ່ ຮູ້ສຶກວ່າມັນປິກໆນະ ມັນຢຽບໄດ້ຈ້ະ. ມີກິ່ນແລ້ວບໍ່? ເນາະ ປາງກ້ວຍ. ບໍ່ຍ່າງໄປພຸ້ນ ໄປຍ່າງສະຫຼະ ອັນນີ້ກ່ອນ ໃຫ້ຊີ້ຈຸດກ່ອນ ເພາະວ່າເພິ່ນຊິບຸກເບີກນີ້ກໍໜັກເຕີບຢູ່ເດ້ນີ້. ໂອ້ ຫຼາຍເຕີບເດ້ພີ່ນ້ອງ ແຕ່ວ່າເຮົາກໍຕ້ອງມາປັບເອົາຍາມທີ່ແບບວ່າ ມັນເບິດຟ້າເບິດຝົນແລ້ວນະ ວ່າຊຽງ ຍາມນັ້ນນະ. ຢ້ານຄານີ້ເນາະ ມັນໂລ່ມເນາະ. ຄືຍາມນີ້ນະ ລາຄາປັບມັນກໍແຕກຕ່າງກັບຍາມນັ້ນ. ມັນປັບຍາກເນາະ. ຄືເຂົາ ຈັ່ງໃດນະ ເຂົາງານເຂົາມັນ ອັນນີ້ແຫຼະ ເຂົາກໍຊິ ລາຄາກໍຊິລົດລົງ ເພາະວ່າລົດມັນຫຼາຍຫັ້ນນະ ເຂົາແຂ່ງກັນ ບາງເຈົ້ານະກໍເອົາແພງ ເຫັນບໍ່ ຂ້ອຍປັບເຮືອນສາວມອນ ເວົ້າຂໍໂທດນຳອີ່ຫຼີ ຂ້ອຍຈ້າງເຮືອນສາວມອນນະ 2 ລ້ານ 5 ປັບໃຫ້ຂ້ອຍໜ້ອຍດຽວ ບັດໄປຈ້າງເຮືອນສາວຄຳ 2 ລ້ານ ບັດປັບບັກຫຼາຍເລີຍນະ ວ່າບຸນ ແບບວ່າມັນເຂົາແຂ່ງກັນເດ້ ເຂົາແຂ່ງກັນແບບວ່າ ຄັນຄືຍາມນີ້ແຫຼະ ມັນບໍ່ຄ່ອຍມີລົດນະ ເຂົາຢາກເວົ້າແພງ. ນີ້ແຫຼະ ນີ້ຫຼັກແດນຢູ່ນີ້ ຄັນວ່າທາງອອກກໍແມ່ນອອກໄປພຸ້ນ ທາງໜ້າພຸ້ນ. ໂດຍ ໂດຍ ໂດຍ. ເພາະວ່າຂຶ້ນໄປນີ້ມັນເປັນທີ່ດິນຂອງເຂົາເຈົ້າເດ້ ມີແຕ່ອອກໄປພຸ້ນ ກັບລາວ ດຶງໄປກົງໂມງຫັ້ນ. ໂດຍ ຄັນສົມມຸດວ່າທາງນີ້ບໍ່ມີທາງ ເຮົາກໍຂໍອອກທາງນີ້ກ່ອນເນາະ. ທາງນີ້ກໍໄດ້. ທາງນີ້ກ່ອນກໍໄດ້. ຕົກໃຈ. ແມ່ນຫຍັງນະ? ບໍ່ຢ້ານ ງູ ຕຶມ. ກົກມ່ວງນີ້ກໍເອົາໄວ້ກໍໄດ້ລາວວ່າ. ເອີ ເອົາໄປໄຖກໍໄດ້ ເອົາໄວ້ກິນລາວ. ໂດຍ ໂດຍ. ແຕ່ກົກກ້ວຍກົກຫຍັງນີ້ລາວໃຫ້ເອົາລົງເບິດເລີຍ ແຕ່ຫາກເຮົາລຸ້ນເບິ່ງລາຄານຳກັນນັ້ນແຫຼະ. ແຕ່ວ່າລຸງວ່າໜ້າຈະຊິບໍ່ໂຫດປານໃດດອກພີ່ນ້ອງເອີຍ ເພາະວ່າ ມັນທີ່ມັນຢູ່ລຸ່ມພີ້ເນາະ. ມັນທີ່ມັນຄ້ອຍ ຄ້ອຍເພື່ອປັບ ກັບຫຍັງ ໂຕນີ້ມັນກະຢູ່ທີ່ວ່າຄົນຂາຍວ່າເຫັນທາງທີມງານຊ່ວຍເຫຼືອ ເພິ່ນຢາກເວົ້າແພງໄວ້ກ່ອນຢູ່ແລ້ວລະ ເວົ້າຈັ່ງຊີ້ຊະ ເພິ່ນຄິດວ່າເຮົາມີເງິນຫຼາຍຫັ້ນນະ ແຕ່ວ່າມັນບໍ່ໄດ້ແມ່ນວ່າມີເງິນຫຼາຍດອກ ແຕ່ເພິ່ນຄິດວ່າເຮົາມີເງິນຫຼາຍ ແລ້ວເພິ່ນຢາກເວົ້າແພງກ່ອນຊີ້ນະ ວ່າມີແຕ່ວ່າເຮົາຂໍເພິ່ນ ມີແຕ່ວ່າໃຫ້ນ້ອງຫັ້ນນະມາຂໍເພິ່ນ ຄືແບບວ່າໃຫ້ທາງບ່າວລາວຂໍໃຫ້ເພິ່ນແບ່ງໃຫ້. ທາງໃນບ້ານກໍເປັນຕາດອງກັນນະ. ໂອ້ ໂດຍ ໂດຍ. ຈະເວົ້າວ່າແນວໃດກໍ ດອງກັນທາງແບບ ອ້າຍ ອ້າຍເຈົ້າ ອ້າຍເຈົ້ານະມາເອົານ້ອງລາວເນາະ. ອໍ ໂດຍ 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 ເອົາວ່າງ່າຍຄືຮູ້ຈັກຮັກແພງກັນ ໂດຍ ໃນນາມເວົ້າງ່າຍຄືເປັນແກ້ວເປັນລອງກັນເນາະ. ເອີ ໄປສາຍຍ່າງອອກຈາກຈຸດນີ້ນະຊະ. ເປັນແນວໃດ ເຈົ້າຢ້ານຫຍັງນະ? ຍຸງ. ຮີນໄດ້ຂ້ອຍວ່າ. ຍຸງຫຼາຍ. ໄປ ໄປ ໄປ. ແມ່ນຫຍັງພີ່ນ້ອງເອີຍ. ຂຶ້ນທາງນີ້ໄດ້. ອັນນີ້ເຮົາຍັງອັນວ່າບໍ່ທັນໄດ້ຮູ້ຄັກເດີພີ່ນ້ອງເດີ ອັນເຂດແດນມັນຢູ່ໝ່ອງນັ້ນໝ່ອງນີ້ ເພາະວ່າມັນຮົກ ມັນຮົກ ກໍແຄ່ວ່າຊິມາຊື້ໃຫ້ນ້ອງເພິ່ນ ຄັນເພິ່ນຂາຍກໍຊິຊື້ດຽວນີ້ໃຫ້ນະ. ຄັນວ່າບໍ່ ລາຄາບໍ່ໂຫດໄປ ເບິ່ງທີ່ໃໝ່ອີກ. ໂດຍ ເຮົາຊື້ທີ່ເຮົາໃຈເຢັນໆກໍໄດ້ເນາະ ບ່າວຊຽງເນາະ. ເບິ່ງຫຼາຍໝ່ອງໄດ໋. ໂດຍ ເບິ່ງຫຼາຍໝ່ອງເອົາພີ່ນ້ອງເອີຍ ເພາະວ່າຫຍັງ ມັນມີຕົວທີ່ໝ່ອງໜຶ່ງ ແຕ່ວ່າຢູ່ທາງໃດ ໃຫ້ແມ່ເຈົ້າຖາມເບິ່ງເດີ ຄ່າວໆ ໝ່ອງຂ້າງເຮືອນຢູ່ຊ້າຍມືເດ້ ລິມທາງນະ. ໂດຍ. ປຸກເຮືອນຢູ່ປະມານຊ່ຳນີ້ກໍໄດ້ແລ້ວນີ້. ຄັນເວົ້າ ຂໍໂທດນຳ ຄັນວ່າແບບນີ້ເນຍ ມັນກະຊິບໍ່ຄ່ອຍປານໃດ. ແມ່ນ. ແຕ່ພຸ້ນນະມັນຕ້ອງປັບ ຄືເຮົາຕ້ອງຕັດເປັນຂັ້ນບັນໄດ ແລ້ວກະດັນລົງໄປດຸ່ມພຸ້ນເນາະ. ມັນຄ່ອຍຄືເຮືອນສາວຄຳ ບ່າວຊຽງເອີຍ ຂ້ອຍເບິ່ງແບບຄ້າຍໆເຮືອນສາວຄຳ. ແຕ່ວ່າມັນຊິເລິກກວ່າເດ້. ເລິກ. ໂຕນີ້ມັນເລິກກວ່າເຮືອນສາວຄຳ. ຕະກີ້ວ່າເທິງພີ້ຍັງຄັກຢູ່ດອກ ວ່າ ພໍດີລະບ່າວເອີຍ ເວລາອັນນັ້ນຈັ່ງໄດ້ໃສ່ເບັດປາດຸກ ພໍໄດ້ໃຫ້ລູກກິນ. ມີປາຢູ່ບໍ່ບ້ານເຈົ້າຫ້ວຍນີ້ກະ ຫາດເນາະ ບໍ່ບຸນເນາະ ສຽບໄວ້ຈັກຄັນສອງຄັນນີ້ ກະມື້ອື່ນເຊົ້າລົງໄປຢາມເອົາເນາະ. ກໍຖືວ່າໃນໝູ່ບ້ານດຽວກັນຢູ່ ພີ່ນ້ອງ ກໍຖືວ່າໂອເຄແຫຼະ ຄັນວ່າເພິ່ນຂາຍໃຫ້ ແລ້ວກໍລາຄາບໍ່ແພງປານໃດຫັ້ນນະ. ຄັນລາຄາແພງ ເຮົາກໍໄປເບິ່ງໝ່ອງໃໝ່ຕໍ່ ເອົາທີ່ຕົງທີ່ແບບວ່າມັນ ໝ່ອງທີ່ມັນເໝາະ ໝ່ອງທີ່ວ່າມັນ ນີ້ກໍຖືວ່າສະຖານທີ່ກໍເໝາະຢູ່ ແຕ່ວ່າຫາກເຮົາ ຍັງບໍ່ໄດ້ຄຸຍເລື່ອງທາງເນາະ ແລ້ວກໍຍັງບໍ່ໄດ້ເລື່ອງລາຄາ ເລື່ອງລາຄາສອງຢ່າງນະຕອນນີ້ນະ ເພາະວ່າຢາກລໍນຳ ມານຳກັນຫຼາຍຄົນກ່ອນ. ໂດຍ. ມື້ເຊົ້ານີ້ກໍມາ ລາວກໍຍ່າງພາເລາະລົງໄປ. ໂດຍ. ເຊົ້ານີ້ຈັກຢຽບຫຍັງຢຽບຢາແລ້ວ. ເພິ່ນວ່າຫຼັກໆກໍຄືຄົນຜູ້ຢູ່ພຸ້ນແຫຼະ ຜູ້ຢູ່ ຄັນສົມມຸດວ່າມັນຈັ່ງໃດນະ ຄືແບບວ່າ ເວົ້າຂໍໂທດນະ ແບບວ່າຄືເຮົາບໍ່ສະບາຍໃຈກະບອກກັນນະເນາະ ບ່າວຊຽງເນາະ ຄັນແບບວ່າມັນ ປ່ຽນໄປເບິ່ງເນາະ. ໂດຍ. ແຕ່ວ່າຄັນຢູ່ແບບນີ້ນະ ຄັນເຮົາປັບຮຽບຮ້ອຍນະ ລຸງວ່າເປັນຕາຢູ່ ພີ່ນ້ອງເອີຍ ເປັນຕາຢູ່ ເປັນຕາຢູ່ຢູ່ ເວົ້າງ່າຍຊະ ທາງລຸ່ມພຸ້ນກໍປູກຂອງຢູ່ຂອງຝັງ. ສ່ວນຫຼາຍເພິ່ນປຸກ ເພິ່ນບໍ່ໄດ້ປັບ ຕັ້ງແບບນີ້ໂລດ ໃສ່ໂລດ ເພິ່ນບໍ່ໄດ້ສົນ ໜ້ອຍເນາະ. ເວົ້າງ່າຍໆວ່າ ຄືແບບນັ້ນນະ ງົບເພິ່ນບໍ່ມີເດ້ ວ່າຊີ້ ຢາກອຽງຢາກຄ້ອຍຫຍັງເພິ່ນກໍຕັ້ງໄປ ເວົ້າງ່າຍໆຊະ. ຕາມງົບເນາະ. ໂດຍ. ຄະແນນວ່າເປັນຂອງເຮົາແລ້ວ ມັນເປັນຂອງເຮົາແລ້ວມັນສະບາຍໃຈ ແບບວ່າເຮົາຊິເຮັດເຮືອນໃໝ່ໄຕ່ເຮືອນງາມ ກະເຮົາບໍ່ໄດ້ຢ້ານໃຜຊິໄລ່ເຮົາໜີເດ້. ມັນບໍ່ຄືໄປອາໄສທີ່ໝູ່ຢູ່ນັ້ນ ໂອ້ຍ ປຸກກະຕູບພໍໄດ້ຊົນແດດຊົນຝົນແລ້ວກໍພໍຫັ້ນນະ ບໍ່ຮູ້ໝູ່ຊິໄລ່ອອກມື້ໃດເດ້. ແຕ່ບັກຫຼ້ານີ້ພໍໃຈຢູ່ເນາະ ຄັນໄດ້ເນາະ. ຖືວ່າໂອເຄລະພີ່ນ້ອງເອີຍ. ພາວະນາໃຫ້ທາງເຈົ້າຂອງທີ່ເພິ່ນຂາຍໃຫ້ຖືກແດ່ ເພາະວ່າຄັນເງິນເຫຼືອເງິນຫຍັງ ເຮົາກໍຊິໄດ້ປັບທີ່ປັບທາງໃຫ້ນ້ອງມັນ ໃຫ້ມັນຈົບມັນງາມຫັ້ນນະ. ເຮືອນຊານເນາະ. ໂດຍ ໄດ້ຕໍ່ຍອດໃຫ້ທາງ ມັນຊິໄດ້ແບບວ່ານີ້ ທາງທ່ຽວກໍພຸ້ນລະ ຈອດເທິງພຸ້ນ ລົດເຮົາຄັນເຮົາມາ ລົດເຂົ້າມາ ໂຄ້ງພຸ້ນເນາະ ໂຄ້ງເທິງພຸ້ນ. ໄດ້ບໍ່ ບໍ່ເສຍ? ເຮືອນ ໄດ້ຢູ່ ເຮືອນອາຍາປຸນບໍ່? ບໍ່ແມ່ນ ເຮືອນອາຍາປຸນຢູ່ພີ້ນີ້. ຢູ່ພີ້ບໍ່? ໄດ້ຢູ່ ຍ່າງເລາະຂຶ້ນໄປນີ້ບໍ່ຊະ? ຂຶ້ນໄປພີ້ແຫຼະ ໄປທາງນີ້ແຫຼະ. ວ່າຈັ່ງມາເອົານ້ຳຢູ່ນີ້ ຍ່າງເລາະເບິ່ງນຳກັນ. ເພາະວ່າເຮືອນສາວຢາກໍຢູ່ນີ້ພີ່ນ້ອງເອີຍນີ້ ເຮືອນສາວຢາ ຫ້ອງນ້ຳຫ້ອງໃນລາວກໍຢູ່ນີ້. ອັນນີ້ຫຼັກແດນນີ້ ຫຼັກແດນສຸດ ຕົງໄປນີ້ເລີຍ. ແລ້ວກໍຄັນທາງດຽວມັນຊິເສັ້ນນີ້ເນາະ. ໂດຍ. ອັນນີ້ເປັນຂອງເຈົ້າ. ອັນນີ້ໜ້າຈະແມ່ນຂອງເຈົ້າ ຫຼືວ່າເບິ່ງນຳກັນອີກທີໜຶ່ງຫັ້ນນະ. ບໍ່ໄດ້ໄກດອກພີ່ນ້ອງ ບໍ່ໄດ້ໄກ ເວົ້າງ່າຍຊະ. ມາເພິ່ນວ່າໝ່ອງອາບນ້ຳອາບໃນມັນກໍໃກ້ກວ່າເນາະ ໃກ້ກວ່າຜູ້ຢູ່ໄກ. ອັນນີ້ເປັນເຮືອນສາວຢາບໍ່? ເຮືອນສາວຢາລາວຢູ່ພຸ້ນ. ບໍ່ແມ່ນບໍ່? ຫຼັງນີ້ແຫຼະ ຫຼັງນີ້ແຫຼະ. ບໍ່ໄດ້ມາຢ້ຽມທາງອ້າຍເພິ່ນກັບມັນວ່າເອື້ອຍເພິ່ນແຕ່ເຫິງນີ້ເດ້ພີ່ນ້ອງເອີຍ ພໍ່ສາວຢາ ແມ່ສາວຢາ ແຕ່ກະທັງພໍ່ຕູ້ນີ້. ອັນນີ້ນີ້ເຮືອນຫຼານອາຍະ ເຮືອນລາວຢູ່ພຸ້ນຫຼັງພຸ້ນ. ນີ້ນະ ເຮືອນຫຼານລາວພີ່ນ້ອງເອີຍ ຕົວນີ້. ຄືບໍ່ໄດ້ຍິນສຽງປະຕູເລີຍພີ່ນ້ອງເອີຍ. ເຮືອນຫຼັງນີ້ກະເກົ່າແດ່ເດ້ພີ່ນ້ອງເອີຍເນາະ ເຮືອນເພິ່ນກະເນາະ ເຫັນລາວກະເຮັດແຕ່ດົນລະ ເພິ່ນຢູ່ກັບຫຼານວ່າຊັ້ນວ່າ ລາວກະເຖົ້າແລ້ວພີ່ນ້ອງເອີຍເນາະ. ມີແຕ່ວ່າເຮົາ ຖ້າທີມງານພ້ອມພຽງກັນ ຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ໄປ ບາດທີນີ້ ເອົາລະ ຢູ່ເຮືອນເຈົ້າບໍ່ໄດ້ມີນ້ຳປະປາໃຊ້ບໍ່ຊະ? ບ້ານນີ້ບໍ່ໄດ້ມີນ້ຳປະປາບໍ່? ອໍ ຄືເຮົາບໍ່ມີເງິນເຂົ້າກໍບໍ່ມີເນາະ ຖ້າມີເງິນເຂົ້າກໍມີພີ່ນ້ອງເອີຍ. ບໍ່ ແຕ່ກີ້ເຮົາກໍກິນນ້ຳອັນນີ້ຄືກັນເນາະ. ລະວັງເອີຍ ລະວັງໄດ໋ ອັນວ່າ ບ່າວເອີຍ ຢ່າພາຕະກ້າລົ້ມນະ. ບອກຕົວເອງນະ ບອກໝູ່ບໍ່? ເອີ ບອກໝູ່ຕົວເອງ ອັນທີ່ວ່າປີ້ນທ້ອງມັນວ່າຕົກນ້ຳຕອນນັ້ນບໍ່? ເອີ. ບໍ່ໄດ້ຂຶ້ນມາແຕ່ເຫິງແລ້ວພີ່ນ້ອງເອີຍເນາະ ບ້ານສະແລວ ອັນວ່າຝັ່ງທາງນີ້ນີ້ ມື້ນີ້ມີໂອກາດກໍໄດ້ຂຶ້ນໄປເບິ່ງທີ່ເບິ່ງທາງນຳກັນ. ມີແຕ່ວ່າລໍທີມງານມາຄົບກັນກະຈັ່ງຄຸຍກັນອີກເທື່ອໜຶ່ງພີ່ນ້ອງເນາະ ແລ້ວຈັ່ງໄປເວົ້າເລື່ອງລາຄົງລາຄາ. ໂອ້ຍ ພີ່ນ້ອງເອີຍ ມື່ນກໍມື່ນຄັກມື່ນແນ່. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ. ໂອ້ຍເນາະ ມາວັນນີ້ຊິເປັນສາວເບິດແຫຼະເນາະ. ຮຽນຢູ່ ປໍ ໃດແລ້ວລະ? ບໍ່ ຮຽນຢູ່ ປໍ ໃດລະ? ເອົ້າ ກ້ອງກໍຢາກອາຍບໍ່ດຽວນີ້ນະ? ບໍ່ໄດ້ອາຍເນາະ. ໂດຍ ນ້ອງໆເພິ່ນນັ້ນວ່າແຊວພີ່ນ້ອງເອີຍ ເພາະວ່າລຸງເຄີຍໄປຊ່ອຍເຮືອນສາວຢາ ແລ້ວເພິ່ນກະ ເຄີຍເຫັນເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ຂ້າມຖະໜົນຫົນທາງໄປກ່ອນ ເພາະວ່າມັນອັນຕະລາຍພີ່ນ້ອງເອີຍເນາະ ລົດໃຫຍ່ແລ່ນໄວກະດໍ. ໂອ້ ຜູ້ບ່າວໂສດນັ່ງອັນນີ້ຢູ່ມື້ນີ້. ໂດຍ ສະບາຍດີເດີຄົນຫຼໍ່ເດີ. ສີຍ້ອງນີ້ບໍ່ແມ່ນຫຍັງໃດ໋ ຄິດຢາກມາຂາມຫັ້ນນະ. ໂອ້ ຕຳແຈ່ວຂຶ້ນກັບຄັກຢູ່ເດ້. ມີໄມ້ແສ້ບໍ່ ໂອສອນ? ໂດຍ. ມະຂາມເຈົ້າບໍ່ ໂອສອນ ຫຼືມະຂາມໄອ້ບ່າວ? ປາໂທ້ ພີ່ນ້ອງເອີຍ ໂອ້ ຝົນຕົກພີ່ນ້ອງເອີຍ ມື້ນີ້ກໍໄປໃສກໍບໍ່ໄດ້ ທາງ ເອົາອັນ ຈັບ ວ່າງບໍ່? ຈັບໃຫ້ແດ່ແປັບໜຶ່ງ. ເຈົ້າເຮັດຫຍັງເຮີ້ຍນະ? ໃຫ້ໝໍສອນນະ? ໂອ້ ເປັນຫຍັງວະ ສູຄືໝານແທ້ ກູຄືບໍ່ໝານວະ? ໂອ້ຍ ມະຂາມພີ່ນ້ອງເອີຍ ມີແຕ່ຝັກຕຶງໆ ມີແຕ່ໜ່ວຍງາມໆ. ຂໍຍາຍອ້າຍລາວແລ້ວ ມື້ກີ້ນີ້ຂໍອ້າຍເພິ່ນແລ້ວ ເພິ່ນວ່າ ເອົາໄດ້ວ່າຊັ້ນ ໄປກິນສົ້ມວ່າຊັ້ນວ່າ. ຄິດຢາກສົ້ມພີ່ນ້ອງເນາະ ໄປຈ້ຳລົດດີນີ້ກໍວ່າແຊບປານຫຍັງແຫຼະເນາະພີ່ນ້ອງເນາະ. ພໍດີວ່າໄປເບິ່ງທີ່ເບິ່ງອັນວ່າດິນໃຫ້ນ້ອງຮັງກັບນ້ອງອາຈຽງ ຫຼືອາເຈືອງນີ້ແຫຼະພີ່ນ້ອງເອີຍ. ລືມຊື່ເພິ່ນແຫຼະ ລຸງກໍໄດ້ ແຕ່ວ່າຍັງບໍ່ທັນຕົກລົງລາຄາກັນດອກ ເພາະວ່າທາງທີມງານບໍ່ທັນໄດ້ມາຄົບກັນ ທັງລໍບ່າວບຸນສາລະວັນ ບ່າວຈັນ ບ່າວເຜິ້ງ ທີ່ເພິ່ນມີງົບສົມທົບຊື້ທີ່ຊື້ທາງນຳກັນ ຕ້ອງມາປຶກສາກັນກ່ອນວ່າເປັນຕາຊື້ບໍ່ ລາຄາເທົ່ານັ້ນເທົ່ານີ້ເນາະພີ່ເນາະ. ເພິ່ນກໍຍັງບໍ່ໄດ້ບອກດອກລາຄາ. ຈັ່ງໃດກໍມີແຕ່ວ່າຖ້າຕິດຕາມເບິ່ງຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງເດີ ສຸຂະພາບແຂງແຮງ ໄດ້ເຂົ້າມາເບິ່ງຄລິບ ແລ້ວກໍຂໍໃຫ້ພະພຸດພະທຳພະສົງປົກປັກຮັກສາໃຫ້ຄອບຄົວຢູ່ເຢັນເປັນສຸກເນາະ ພີ່ນ້ອງເບິດສູ່ຄູ່ສູ່ຄົນເລີຍ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.